ຍ່າງກາຍແລ້ວບໍ່ຈັກ. ເອົ້າ ໂອ້ ນີ້ທຸກຄົນ ເປັນບັ້ງ ບັ້ງໃຫຍ່. ສຸກສະບາຍດີ ແລະ ສະຫວັດດີ FC ທຸກທ່ານທີ່ກຳລັງຕິດຕາມຮັບຊົມ. ສະບາຍດີຕອນຄ່ຳໆ ທຸກຄົນ. ມື້ນີ້ຂ້ອຍ ແລະ ກະທີມງານເຂົ້າປ່າຫາຢູ່ຫາກິນ ເຫິງແລ້ວໄມ່ໄດ້ພົບກັນທຸກຄົນ. ມື້ນີ້ຊິໂຊກຊິໝານແນວໃດກໍຕິດຕາມນຳກັນທຸກຄົນເດີ. ເຂົ້າມາແລ້ວກໍຝາກກົດໄລ ກົດແຊ ກົດຕິດຕາມແດ່. ທີມງານເຮົາມື້ນີ້ຫ້າໄດ້ ມື້ນີ້ໄດ້ ພານສັງທອງ ແລ້ວກະບ່າວບຸນຊູ ພານຄຳ ພານເຕີມຄືເກົ່າ. ເອົາ ຊິໂຊກຊິໝານໄປເລີຍ ກະຕິດຕາມນຳກັນທຸກຄົນ. ໄປ ລຸຍໆ ນຳກັນເລີຍ. ຕອນນີ້ຂ້ອຍຢູ່ກົກກະບົກທຸກຄົນ. ຍ່າງເຂົ້າມາກົກກະບົກກົກນີ້ ພານເຕີມເພິ່ນຢູ່ນອກ ໄດ້ຍິນສຽງເພິ່ນສອຍສອງບາດແລ້ວ. ສ່ວນຂ້ອຍຢູ່ນີ້ບໍ່ເຫັນໜູເຂົາ ໄດ້ຍິນສຽງກະບໍ່ໄດ້ຍິນເລີຍ. ກະຊິໄດ້ອອກໄປເຊີພານເຕີມກ່ອນ. ອອກໄປເຊີພານເຕີມ ບ່ອນພານເຕີມຢູ່ກ່ອນ. ເຫັນມັນກິນຢູ່ທຸກຄົນ ບໍ່ຫຼາຍປານໃດນະປີນີ້. ປີແຕ່ເກົ່ານີ້ຢູ່ນີ້ກິນຫຼາຍສົມຄວນຢູ່ນະ. ແນວໃດພານເຕີມນີ້ ໄປເລີຍ ໜູຫວາຍບໍ່? ນີ້ບໍ່? ກັບແກ່ ຕົກລະ ເອົາ ກັບແກ່ທຸກຄົນ ເຫັນສອຍສອງບາດ. ເອົາໄປກ່ອນ ພານເຕີມເພິ່ນໄດ້ອາຫານແລ້ວທຸກຄົນເອີຍ ເປັນກັບແກ່ເພິ່ນວ່າ ເອົາໄປສອຍມື້ກີ້ນີ້ ຕົກລົງມາແລ້ວກໍເພິ່ນເກັບ. ປາກົດວ່າລືມມີດຢູ່ບ່ອນດັງໄຟຢູ່ໜອງຕູ້ພຸ້ນແຫຼະ. ຂ້ອຍກໍຊິໄດ້ເບິ່ງເຄິງ ແລ້ວກໍຄັນວ່າມີໄດ້ເອົາມານຳ ກໍຊິໄດ້ໄປເອົາກ່ອນທຸກຄົນເອີຍ. ຫຼັງຈາກເອົາມາແລ້ວກໍໄປເຊີທີມງານເຮົາຢູ່ພຸ້ນແຫຼະ ພານສັງທອງ ບ່າວບຸນຊູ. ຫຼັງຈາກທີມງານຂ້ອຍມາຮອດບ່ອນພັກເຊົາທຸກຄົນເອີຍ ພາກັນແຍກຍ້າຍກັນໄປຫາຢູ່ຫາກິນກ່ອນແລ້ວບັດນີ້. ພານເຕີມກໍໄປຄົນດຽວໄດ໋ ບ່າວສັງທອງກັບບ່າວບຸນຊູ ພານທອງຄຳ ເຂົາເຈົ້າຍ່າງໄປນຳກັນ ສ່ວນຂ້ອຍກໍໄປອີກທາງໜຶ່ງ ແຍກກັນໄປ ເຮັດເປັນສາມກຸ່ມ. ດຽວຊິໂຊກຊິໝານແນວໃດກໍຕິດຕາມຕໍ່ໄປທຸກຄົນ. ພໍດີຍ່າງມານີ້ໂດນ ຍ່າງມາຮອດທາງເສັ້ນນີ້ ກໍເລີຍພໍດີຍ່າງຂຶ້ນໄປໃນເຄີ ເລີຍເຫັນບ້າງທຸກຄົນເອີຍ ສອຍຫຼົ່ນລົງໄປ. ດຽວເຮົາໄປຫາມັນກ່ອນ ຈັກຊິໄດ້ໂຕຫຼືບໍ່ ແລ້ວຫົກອີ່ຫຼີໄດ໋. ໂອ້ ຫົກອີ່ຫຼີໄດ໋. ຈຳເປັນໄດ້ບົນຫາ ມັນຕົກແລ້ວກໍ ຫວັດເກີດແລ້ວນີ້ ຮອດດິນແລ້ວນະ ສຽງຕົກ ຫົກກໍຕົກໂຄດ. ຮອດນີ້ແປນ ຕົກກໍຕົກຮອດດິນເລີຍ ຕົກປຸກເລີຍ. ຍ່າງກາຍເລີຍບໍ່ຈັກ. ເອົ້າ ໂອ້ ນີ້ທຸກຄົນ ເປັນບັ້ງ ບັ້ງໃຫຍ່ ນີ້ ບັ້ງໃຫຍ່ງາມໆ ທຸກຄົນ. ຂໍອະນຸຍາດເກັບແຕ້ມທຳອິດ ມາ ມາ ມາ. ເອົາ ພາກັນແຍກຍ້າຍກັນ ກະພໍດີຂ້ອຍຍ່າງມາກໍໄດ້ບ້າງແລ້ວໂຕໜຶ່ງທຸກຄົນ. ມາເຫັນໜູຫວາຍນີ້ ສອຍໝົດສາມສີ່ບາດ ມັນໄກໂພດ ຕົກແລ້ວໂຕໜຶ່ງ ຍິງຢູ່ໂຕດຽວເນາະ ໂຕດຽວແມ່ນໜູກໍໄດ້ ຖືບາດໜຶ່ງ ຫຼົ່ນທຸກຄົນເອີຍ ໜູຫວາຍ. ເອົາ ມາແລ້ວ ກະທີມງານເຂົາກໍໄດ້ຍິນຫຼາຍບາດຢູ່ເດ້ ຄືຊິແມ່ນພານເຕີມ. ເປີກຢ່າ ດຽວໄປອ້ອມທາງນີ້ ຊິເລາະຫາເບິ່ງ. ຂ້ອຍຄິດວ່າຊິເປັນພານເຕີມ ມັນຈັກແມ່ນບໍ່ ແນວເລີກກະເລາະໄປເບິ່ງກ່ອນທຸກຄົນ. ເນາະ ເຖິກບົກແຖວນີ້ແຫຼະທຸກຄົນ. ຫຼັງຈາກທີ່ຂ້ອຍພົບພານເຕີມ ກໍພາກັນເລາະມາໄດ້ຍິນສຽງເຂດມະນາວຮ້ອງ ຈັກໜ້ອຍຈັກຫຼາຍ ດຽວໄປເບິ່ງກ່ອນ. ຖືວ່າເຫັນຢູ່ ໄດ້ຍິນຢູ່ສຽງເຂດມະນາວຮ້ອງນະ. ດຽວຂ້ອຍກັບພານເຕີມຊິພາກັນເລາະລົງໄປເຊີກ່ອນ. ຖືວ່າທີມງານເຮົາກໍພາກັນມາຫານອນພັກເຊົາເອົາແຮງໝົດທຸກຜູ້ທຸກຄົນແລ້ວທຸກຄົນ. ດຽວມື້ອື່ນເຊົ້າພຸ້ນແຫຼະ ເຮົາຈະກວດສອບວ່າທີມງານເຮົາໝານປານໃດ. ແລ້ວກະຫຼັງຈາກຕື່ນຕານອນແລ້ວກໍຊິໄດ້ໄປຫາເຝິກກົມໃໝ່ເດ້ ອັນທີ່ເຮົາເຫັນໄວ້ແຫຼະ. ອັນນີ້ຄືຜົນງານຂອງທີມງານເຮົາທຸກຄົນເອີຍ ໜູຫວາຍ ແລ້ວກະບ່າງໂຕໜຶ່ງ ໜູຫວາຍກະຫົກເຈັດໂຕພຸ້ນແຫຼະ. ທີມງານເຮົາມືເຝິກໝາກກະບົກທຸກຄົນເອີຍ ພານທອງຄຳ ແລ້ວກະພານເຕີມ. ບ່າວບຸນຊູເພິ່ນກຳລັງເຮັດເພີເດ້ນີ້ ດັງໄຟກິນເຂົ້າ ເຜົາໜູຫວາຍກ່ອນ ເຜົາໜູຫວາຍ. ໂອ້ ໝານໄປເດີເຊົ້ານີ້ ຄືວ່າໄດ້ຍິນສຽງຊອຍ. ບໍ່ເວົ້າແລ້ວ ຊອຍລ້າໆ ບໍ່ຖືກ ບໍ່ຖືກ ຄືດຽວໂລດ. ເອົ້າ ລໍລຸ້ນນຳພານສັງທອງ ໄດ້ຍິນຫຼາຍບາດຢູ່ໃດ໋. ພໍດີໂລດ. ເອົາຕົວດຽວພໍ. ເອົາ ຮຽບຮ້ອຍທຸກຄົນ ເອົາກ່ອນນະ ຂ້ອຍເອົາຕົວນີ້ແຫຼະ ຕົວຂ້ອຍໄດ້ນີ້ລະ. ນີ້ສະຕົງໃຫ້ແດ່ຈານ ຕົວນີ້ຂອງຂ້ອຍ ຕົວນີ້. ເບິ່ງເຂົາ.